ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງສະໝວຍຄັ້ງທີ 8 ໄດ້ໄຂຂຶ້ນໃນວັນທີ 12 ກັນຍາ ແລະ ສຳເລັດລົງຢ່າງເປັນທາງການໃນວັນທີ 13 ກັນຍາ 2019 ນີ້ ທີ່ສະໂມສອນຂອງເມືອງ ໂດຍການເປັນປະທານຂອງທ່ານ ບຸນນານ ປັນຍາຈັກ ຮັກສາການເລຂາພັກເມືອງ ເຈົ້າເມືອງເມືອງສະໝວຍ, ເປັນກຽດເຂົ້າຮ່ວມຂອງທ່ານ ສີສຸວັນ ວົງຈອມສີ ກຳມະການສູນກາງພັກ ເລຂາພັກແຂວງ ເຈົ້າແຂວງແຂວງສາລະວັນ, ມີທ່ານຜູ້ແທນສົມບູນ ແລະ ແຂກຖືກເຊີນເຂົ້າຮ່ວມ. ຕະຫຼອດໄລຍະ 2 ວັນຂອງການດຳເນີນກອງປະຊຸມ, ຜູ້ແທນເຂົ້າຮ່ວມໄດ້ຮັບຟັງການຕີລາຄາບົດລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ ແລະ ທິດທາງແຜນການໃນຕໍ່ໜ້າ, ພ້ອມທັງມີການຄົ້ນຄວ້າພິຈາລະນາບັນຫາຢ່າງລະອຽດ ແລະ ປະກອບຄຳເຫັນຈາກຫຼາຍພາກສ່ວນ. ພ້ອມດຽວກັນນັ້ນ, ໃນກອງປະຊຸມຍັງໄດ້ເປັນເອກະພາບກັນຮັບຮອງເອົາຄາດໝາຍສູ້ຊົນນຳພາຂອງເມືອງສະໝວຍ, ໂດຍສະເພາະແມ່ນຄາດໝາຍໃຫຍ່ຮອດປີ 2035, ທິດທາງໜ້າທີ່ລວມຮອດປີ 2030, ຄາດໝາຍສູ້ຊົນຮອດປີ 2024 ໂດຍຈະສູ້ຊົນໃຫ້ເມືອງສະໝວຍກາຍເປັນເມືອງພັດທະນາຮອບດ້ານ, ລະບົບການເມືອງມີຄວາມເຂັ້ມແຂງ, ເສດຖະກິດມີການຂະຫຍາຍຕົວຢ່າງຕໍ່ເນື່ອງ ແລະ ໝັ້ນທ່ຽງ, ສ້າງທຸກເງື່ອນໄຂເພື່ອກາຍເປັນເມືອງພົ້ນທຸກ, ໂດຍຖືເອົາການຂະຫຍາຍກະສິກຳປອດສານພິດ ຕິດພັນກັບອຸດສາຫະກຳ ແລະ ການບໍລິການ, ພັດທະນາດ້ານວັດທະນະທຳສັງຄົມໃຫ້ມີຄຸນນະພາບ, ຍົກລະດັບໃຫ້ພົນລະເມືອງຈົບຊັ້ນມັດທະຍົມປາຍກວມ 97 ສ່ວນຮ້ອຍ, ປະຊາຊົນມີອາຊີບໝັ້ນຄົງເພີ່ມຂຶ້ນ, ສູ້ຊົນລຶບລ້າງຄວາມທຸກຍາກໃຫ້ໄດ້ 90 ສ່ວນຮ້ອຍ, ຄອບຄົວທຸກຍາກຍັງເຫຼືອບໍ່ເກີນ 10 ສ່ວນຮ້ອຍ, ສູ້ຊົນເຮັດໃຫ້ເສດຖະກິດຂະຫຍາຍຕົວໃນລະດັບ 7 ສ່ວນຮ້ອຍຂຶ້ນໄປ ຮອດປີ 2024, ລາຍຮັບສະເລ່ຍຕໍ່ຫົວຄົນໃຫ້ບັນລຸ 950 ກວ່າໂດລາ ແລະ ວຽກງານອື່ນໆ. ໂອກາດດຽວກັນນັ້ນ, ຜູ້ແທນສົມບູນໄດ້ໃຊ້ສິດປະຊາທິປະໄຕ ປ່ອນບັດຄັດເລືອກເອົາຄະນະບໍລິຫານງານພັກເມືອງຊຸດທີ 8 ເຊິ່ງມີຜູ້ສະໝັກເລືອກຕັ້ງ 27 ທ່ານ, ເລືອກເອົາ 23 ທ່ານ. ກອງປະຊຸມປະຖົມມະລຶກໄດ້ເຫັນດີເປັນເອກະພາບ ເລືອກເອົາຄະນະບໍລິຫານງານພັກເມືອງຊຸດທີ 8 ມີເຈັດທ່ານ, ໃນນັ້ນໄດ້ເລືອກເອົາທ່ານ ບຸນເຕີຍ ດວງສຸລິຍະວົງສາ ເປັນເລຂາພັກເມືອງ ເຈົ້າເມືອງເມືອງສະໝວຍ, ທ່ານ ບຸນນານ ປັນຍາຈັກ ເປັນຮອງເລຂາ ທັງເປັນປະທານກວດກາ, ທ່ານ ວິໄລສັກ ພົມພັກດີ ເປັນຮອງເລຂາ. ນອກຈາກນີ້ຍັງໄດ້ປ່ອນບັດເລືອກຕັ້ງເອົາຜູ້ແທນສົມບູນຈຳນວນ 18 ທ່ານ, ຜູ້ແທນສຳຮອງຈຳນວນສີ່ທ່ານ ໄປຮ່ວມກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງ ແລະ ຕອນທ້າຍຂອງກອງປະຊຸມ ຍັງໄດ້ຮັບຟັງການໂອ້ລົມຊີ້ທິດແຍງທາງຈາກທ່ານເລຂາພັກເຈົ້າແຂວງສາລະວັນຕື່ມອີກ.